ຫົວໄກ່ ຫົວມັນເນາະພີ່ນ້ອງ. ຕາມເລີຍ. ສະບາຍດີທຸກຄົນ, ມື້ນີ້ມາພໍ້ກັບບ່າວຫົງເຊັ່ນເຄີຍ ຍາມຄ່ຳເຊັ່ນເຄີຍເນາະ, ກິນເຂົ້າຍາມຄ່ຳເນາະ, ມາແຕ່ວຽກເນາະພີ່ນ້ອງ, ມາແຕ່ວຽກກະຄ່ຳທຸກມື້ເນາະ. ມາເດີພີ່ນ້ອງ ມາກິນຕົ້ມໄກ່ເນາະ, ມື້ນີ້ມີຕົ້ມໄກ່ ຕົ້ມໄກ່ແຊບໆເລີຍພີ່ນ້ອງມື້ນີ້ນະ. ອັນນີ້ແຈ່ວເນາະ, ແຈ່ວໄວ້ກິນກັບ ກິນເຂົ້າຕ້ອງມີແຈ່ວເນາະ, ບໍ່ມີແຈ່ວມັນບໍ່ແຊບເນາະ, ກິນກັບແຈ່ວມັນແຊບ. ຜັກກັບກະມີເທົ່ານີ້ແຫຼະ ເທົ່າທີ່ເຫັນນະ, ມັນບໍ່ຄ່ອຍມີແນວກັບເນາະ. ມາເດີທຸກຄົນ ແຊບໆນຳບ່າວຫົງເນາະ, ຕົ້ມໄກ່ເນາະ ແຊບໆເລີຍມື້ນີ້, ມາກິນເຂົ້າຄ່ຳທຸກມື້ເນາະ. ເອົາເລີຍພີ່ນ້ອງ ກິນເຂົ້ານຳບ່າວຫົງ ມາເລີຍ ມາເລີຍ. ມັນຄ່ຳແລ້ວເນາະ, ເຂົ້າໜຽວເນາະ ອັນນີ້ ສົດນ້ຳຮ້ອນໆ. ອຸ້ຍ ອູ້ ຂາ ເຂົ້າໜຽວຫາກະໜຶ້ງເນາະ, ໜຽວໆເລີຍຂະໜົມ ອ່ອນຂະໜົມກັບແຈ່ວ. ອັນນີ້ເປັນໄສ້ມັນເນາະ ພັນກັບຊີ້ນມັນເນາະ, ພັນມາເລີຍ ເລີຍ. ມັນ ຂອງມັກ ຂອງຊອບ ຂອງມັກ. ຈ້ຳແຈ່ວ. ແມ່ນຕີນມັນ. ຂົ້ວໄກ່ທອດເນາະພີ່ນ້ອງ ຕາມເລີຍ. ພີ່ນ້ອງ ແນວໃດກໍຝາກພີ່ນ້ອງໄປກົດໄລ ກົດແຊ ກົດຕິດຕາມຊ່ອງບ່າວໂຮງແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວໂຮງເຮັດຄລິບຕໍ່ໄປເນາະ. ມາຄ່ຳເນາະ ເຮັດຄລິບຄ່ຳທຸກມື້ເນາະພີ່ນ້ອງ. ຝາກພີ່ນ້ອງໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ່າວໂຮງແດ່ເດີ. ຝາກແດ່ເດີພີ່ນ້ອງ ບາຍບາຍ.